ສະບາຍດີ FC ທຸກຄົນເນາະ, ມື້ນີ້ບ່າວສຽງຊຳໃຕ້ກະຍັງຢູ່ທີ່ຊຳເໜືອເດີທຸກຄົນ. ອາກາດໜາວແຮງທຸກຄົນ, ໄດ້ມາຊື້ເສື້ອ ຊື້ເສື້ອກັນໜາວເນາະ, ຊື້ເສື້ອໃໝ່ເລີຍທຸກຄົນ ເພາະວ່າ ໂອ້ ອາກາດໜາວ. ແຕ່ກະມື້ນີ້ເນາະ ມີໂອກາດໄດ້ມາຊົມເຮືອນເມີຂອງອັນເອື້ອຍຮັກ ຫຼືວ່າອ້າຍຮັກທຸກຄົນ ຢູ່ທີ່ເມືອງຊຳເໜືອນີ້ແຫຼະເນາະ. ບັນຍາກາດແນວໃດກະມາເບິ່ງເນາະ, ເຂົາເຈົ້າຈະມີການສູດບໍ່ ແລ້ວກໍເຮັດອາຫານການກິນນະ ເຮັດລາບແບບອາຫານຊຳເໜືອເລີຍເນາະ. ມາ ເຮົາກໍຈະມາເບິ່ງນຳກັນເລີຍທຸກຄົນເນາະ ວ່າວິຖີຂອງຊາວເມືອງຊຳເໜືອຫັ້ນນະ ແລ້ວກະມີວິຖີແນວໃດແດ່ນັ້ນເນາະ. ໄປຕິດຕາມຊົມເບິ່ງນຳກັນເດີທຸກຄົນ, ໄປຕິດຕາມຊົມນຳກັນເລີຍ. ຕອນນີ້ເຮົາກໍມາແລ້ວເນາະ. ໂອ້ ເຮືອນເຂົາເຈົ້າຕັ້ງຢູ່ຈຸດງາມໆເລີຍ, ຊົມວິວງາມທຸກຄົນ. ທາງລຸ່ມນີ້ຊົມວິວອັນເຂື່ອນເນາະ ອ່າງນ້ຳເຂື່ອນນ້ຳແມ່ນນີ້ນະ. ໄປເບິ່ງນຳ ເບິ່ງບັນຍາກາດນຳກັນເນາະທຸກຄົນ. ໂອ້ ອາກາດເຢັນແຮງເດ້, ຕອນເຊົ້ານີ້ 12 ອົງສາ 11 ອົງສາເນາະ. ກຳລັງຕັກບາດ. ຕອນນີ້ເຂົາເຈົ້າຍັງເຮັດທາງສາສະໜາເນາະ. ທຳມານຸພາເວນະ ສັບພະສັງຄານຸພາເວນະ ພຸດທະລັດຕະນັງ ທຳມະລັດຕະນັງ ສັງຄະລັດຕະນັງ ຕິນນັງລັດຕະນານັງ ອານຸພາເວນະ ຈະຕຸຣາສິຕິສະຫັດສະທຳມະຂັນທານຸພາເວນະ ປິຕະກັນທະຍານຸພາເວນະ ສີລະສາວະການຸພາເວນະ ສັບເພຕິໂລກາ ສັບເພຕິພະຍາ ສັບເພຕິອັນຕະລາຍາ ສັບເພຕິອຸປັດທະວາ ສັບເພຕິຕຸນນິມິດຕາ ສັບເພຕິອະວະມັງຄະລາ ວິນະສັນຕຸ ອາຍຸວັນນະໂກ ທະນະວັນນະໂກ ສິລິວັນນະໂກ ຍະສະວັນນະໂກ ພະລະວັນນະໂກ ພະລັງ ສິລິ ອາຍຸ ຈະ ວັນໂນ ຈະ ໂພຄັງ ວຸດທິ ຈະ ຍະສະວະ ສັດຕະວັດສະ ຈະ ອາຍຸ ຈະ ຊີວະ ສິດທິ ພະວັນຕຸເຕ. ລະພະລັດສະມິງ ພະພຸດທະຄຸນັງ ໂອລະພະລັດສະມິງ ພະທຳເມຕັງ ໂອລະພະລັດສະມິງ ພະສັງຄານັງ ທຸກຂະໂລກະພະຍັງ ວິວັດຊະເຍ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ສະເໜີຍຈັງໄລ ວິວັດ ທຳເມຕັງ ດັກຂິນະສະມິງ ພະສັງຄານັງ ທຸກຂະໂລກະພະຍັງ ວິວັດຊະເຍ ສັບພະທຸກ ສັບພະໂສກ ສັບພະໂລກ ສັບພະ ພະວັນຕຸເຕ ຣັກຂັນຕຸ ສຸຣັກຂັນຕຸ ປັດສິມະສະມິງ ພະພຸດທະຄຸນັງ ປັດສິມະສະມິງ ພະທຳເມຕັງ ປັດສິມະສະມິງ ພະສັງຄານັງ ທຸກຂະໂລກະພະຍັງ ວິວັດຊະເຍ ສັບພະທຸກ ສັບພະໂສກ ສັບພະ ພະຍັງ ວິວັດຊະເຍ ສັບພະທຸກ ສັບພະໂສກ ສັບພະໂລກ ເວຣັສະມິງ ພະສັງຄານັງ ທຸກຂະໂລກະພະຍັງ ວິວັດຊະເຍ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະຕົວນອກ ສັບພະເຄາະຕົວໃນ. ສາວນ້ອຍຊຳເໜືອເດີ ສາວນ້ອຍຊຳເໜືອຜູ້ງາມ. ເຄາະປີ ເຄາະໃຫ້ເຄື່ອນ ເຄາະເດືອນ ເຄາະໃຫ້ຄາຍ ເຄາະວັນ ເຄາະໃຫ້ຫາຍ ເໝືອນນ້ຳດັບໄຟ ອະພິວັດຊະເຍ ສັບພະທະນັງ ສັບພະລາພັງ ພະວັນຕຸເຕ ຣັກຂັນຕຸ ສຸຣັກຂັນຕຸ ພະວັນຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ. ກະທາງນີ້ກໍອ້າຍລ້ຽງເອື້ອຍລ້ຽງເນາະ ທີ່ເຂົາເຈົ້າກຳລັງຈະຈັດອາຫານການກິນ ແບບອາຫານບ້ານໆໄທເຮົາແຫຼະທຸກຄົນ. ແລ້ວກໍມາເບິ່ງວິວໜ້ອຍໜຶ່ງກ່ອນເນາະ. ປ້າ ທຸກຄົນ ວິວງາມເລີຍ. ທີ່ນີ້ກໍຄືເຂື່ອນນ້ຳແມ່ນເນາະ ຫຼືວ່າອ່າງນ້ຳແມ່ນ ບ່ອນເຂົາເຈົ້າຊ່ວງເຮືອແຕ່ລະປີຢູ່ທີ່ນີ້ເນາະ. ນີ້ ງາມເລີຍ ບັນຍາກາດງາມ. ຕອນເຊົ້າເບິ່ງແໝ ນ້ຳໝອກ ປ້າ ວິວງາມ. ຈະໄດ້ຊວນອັນ FC ບ່າວສຽງໄດ້ມານອນພັກແຖວ ເອົາເຕັນມາກາງ ເອົາເຕັນມາກາງນອນແຖວນີ້ແຫຼະ ຊົມວິວ. ບໍ່ຖ້າເປັນເຊົ່າບ້ານພັກເລີຍທຸກຄົນ. ທາງນີ້ເດີ ອາຫານການກິນແບບໄທຊຳເໜືອເຮົາ ມາຖາມເບິ່ງເມນູເຂົາດູ. ໂອ້ຍ ໜຶ້ງເຂົ້າໜຶ້ງນ້ຳທຸກຄົນ. ກ່ອນອື່ນກໍມາເບິ່ງຂົ້ວໝາກແຂ່ນ. ໂອ້ ກິ່ນຫອມຂຶ້ນເລີຍແມ່ນບໍ່? ຜູ້ສາວອັນຂົ້ວໝາກແຂ່ນເນາະ. ແລ້ວກໍທາງນີ້ນີ້ ອ້າຍລ້ຽງເພິ່ນນັ້ນ ກຽມຈັດລາບຊຳເໜືອ. ອັນນີ້ແມ່ນອັນເລີ ອັນນີ້ນະ ໜັງຄວາຍ ໜັງຄວາຍ. ນັ່ງຕຸທຣາດ ໜັງຄວາຍທີ່ເຂົາເຈົ້າກຽມຈະເສີລາບ ແນ່ ເສີລາບແບບບ້ານໆເຮົານີ້ແຫຼະເນາະ. ມາຊຳເໜືອຕ້ອງໄດ້ກິນລາບຊຳເໜືອ ນີ້ນະ ລາບຊຳເໜືອ ນີ້. ອັນນີ້ເຂົາເຈົ້າເຝົ້າ ເຝົ້າແລ້ວມາແຊ່ ແຊ່ນ້ຳເກືອເນາະ ແຊ່ນ້ຳເກືອມັນຈະປົ່ຍຫັ້ນນະ ຈະອ່ອນ ແລ້ວກໍກິນໄດ້ ສາມາດກິນງ່າຍນີ້ ມັນກໍບໍ່ໄດ້ຫຍາບນີ້ເດ້. ນີ້ ລາບຊຳເໜືອຕ້ອງມີໜັງທຸກຄົນ ອັນນີ້ແຫຼະເນາະ. ເອີ ຫົວໜ້າເອື້ອຍລ້ຽງບໍ່? ໄອ້ເລີຍຫົວໜ້າເອື້ອຍລ້ຽງນະ ເອີ ສອງແມ່ນີ້ແຫຼະເນີ ຫົວໜ້າເອື້ອຍລ້ຽງນີ້. ມາຖາມດູ ເອື້ອຍ ອັນຫົວໜ້າເອື້ອຍລ້ຽງນີ້ມີເມນູໃດແຫຼະ ອັນຢູ່ໃນງານເຮົານີ້ຊິຈັດຫັ້ນນະ ອາຫານບ້ານໆນະ. ມື້ນີ້ນະ ເຈົ້າ ມີລາບ ລາບ ມີອັນແໜມ ແໜມ ລາບ ແໜມ ສອງເມນູ ແກງ ແກງ ຍຳສະຫຼັດ ສາມ ໂອ້ ຫຼາຍເມນູ ຈືນປາ ຈືນປາອີກ ແຈ່ວ ໂອ້ ແຈ່ວແມ່ນແຈ່ວອັນເດີ ແຈ່ວອັນປາບຳ ແຈ່ວປາບຳ ຕຳເອງແມ່ນບໍ່? ຕຳເອງ ອໍ ເອງ ເນາະ. ນີ້ກໍຄືທາງຄົວເດີ ຄົວຂອງເອື້ອຍລ້ຽງມື້ນີ້ແຫຼະ ໜຶ້ງເຂົ້າອັນນີ້ເນາະ. ຜູ້ຊາຍກໍຊອຍດຽວເດ້ ໄທເຮົານະ ຜູ້ຊາຍຜູ້ຍິງຊອຍດຽວ ອາຫານການກິນເນາະ ສາມັກຄີໃນນີ້ແຫຼະ. ທາງນີ້ກໍຄືຊີ້ນ ອັນນີ້ແມ່ນກຽມໄປ ຜັກຟາມເດີທຸກຄົນ ເຂົາເຈົ້າກຽມຜັກຟາມເອົາອັນ ຜັກຟາມແບບອັນໃຫ້ມຸນໆຫັ້ນນະ ເມຍເນາະນີ້ ຜັກຟາມໃຫ້ມຸນໆ ແລ້ວເຂົາເຈົ້າຈະມາແຕ່ງລາບ ເປັນລາບຊຳເໜືອ. ແຕ່ຂາດບໍ່ໄດ້ທີ່ສຸດກໍຄືນີ້ນີ້ ກິ່ນຫອມງອດໆຢູ່ຕອນນີ້ຫັ້ນນະ ຂົ້ວໝາກແຄນ ວ້າ ຫອມແຕ່ໝາກແຄນນີ້ເນາະ. ໝາກແຄນເມີຫວາ ໝາກແຄນເກົ່າຫວາ? ເອີ ອາຍອີກ ໂອ້ຍ ອາຍແລ້ວນີ້ ຢ່າຊະເນາະ. ໝາກແຄນເດີທຸກຄົນເດີນີ້. ໄປຊຳເໜືອກິນ ກິນເຝີ ແຊບບໍ່? ແຊບ ແຊບ ອໍ ແຊບແທ້ ເຝີຊຳເໜືອເນາະ. ແຈບເຮັງບໍ່? ແມ່ນ. ຜູ້ໃດກໍກິນເກັ່ງນີ້ ແຊບຫຼາຍເພິ່ນວ່າ. ນັ້ນແຫຼະ ກິນໂອ ມ່ວນ ມ່ວນເດີທຸກຄົນ. ກິນແລ້ວເດີ ກໍບໍ່ແຊບ. 11 ໂມງແລ້ວທຸກຄົນເນາະ ຂອງວັນທີ 31 ແລ້ວ. ແຕ່ວ່າເບິ່ງບັນຍາກາດນີ້ ປ້າ ຄັກເລີຍ ນ້ຳໝອກນີ້ ຄວາມຮູ້ສຶກນີ້ເຢັນທີ່ສຸດ ໜາວແຮງເດີຕອນນີ້. ກໍຢູ່ທີ່ 12 13 ອົງສານີ້ແຫຼະຕອນນີ້ເນາະ ກໍເຢັນ. ບັນຍາກາດ ເຂົາເຈົ້າອັນກຳລັງແຕ່ງໝາກຂົ້ວກິນ. ບັນຍາກາດ ວ້າ ຄັກອີ່ຫຼີທຸກຄົນ ວິວກໍງາມນີ້. ກ່ອນຈະໄດ້ກິນລາບເນາະທຸກຄົນເນາະ 3 ຊົ່ວໂມງແລ້ວ ຊອຍໜັງຍັງບໍ່ແລ້ວ. ແຕ່ 7 ໂມງ ແຕ່ 7 ໂມງຮອດ 10 ໂມງແລ້ວເນາະ ກ່ອນຈະໄດ້ກິນລາບ. ໂອ້ ລາບຊຳເໜືອນີ້ຫຼາຍແນວໂພດເນາະ. ຕອນນີ້ກໍກຽມແລ້ວເນາະ ກຽມງານ ກາງໂຕະກາງເຕັນເນາະ ຈັກໜ້ອຍກໍເອົາວົງດົນຕີມາ. ໂອ້ ຄຶກຄື້ນເລີຍແຫຼະທຸກຄົນ ບັນຍາກາດມື້ນີ້ເນາະ ຄຶກຄື້ນ. ເພິ່ນມີລູກສາວເດີສອງຄົນ ຜູ້ງາມໆ ລູກສາວຂອງອັນອ້າຍຮັກ ລູກສາວງາມແທ້ງາມວ່າລະ. ລູກສາວງາມໆສອງຄົນເນາະ ຈັກໜ້ອຍຈັ່ງຊິຖ່າຍໃຫ້ເບິ່ງເດີ. ແຂກມາຊ່ວຍວຽກ ຊ່ວຍ. ໂອ້ຍ ເພິ່ນວ່າຢາກໃຫ້ບ່າວສຽງໄປຂັບໃຫ້ຟັງ ຈັກໜ້ອຍຈະໄປຂັບໃຫ້ຟັງເດີ. ຢາກຟັງຂັບໄຕແດງ. ໂອ້ຍ ໜ້ອຍໜຶ່ງໄປຂັບໃຫ້ຟັງ. ຈຸ້ມເອັມເຖົ້າເພິ່ນວ່າຢາກຟັງຂັບ ຢາກຟັງຂັບນຳບ່າວສຽງ ເອີ ຈັກໜ້ອຍວ່າ. ນີ້ກໍເປັນອົ່ວ ເອີ້ນນີ້ນະ ແໜມ. ໂອ້ ອາຫານແຊບເລີຍ ກິ່ນຫອມເນາະ. ເສື້ອຕອງ ໂອ້ ທຳມະຊາດອີ່ຫຼີເລີຍທຸກຄົນເນາະ. ຫອມໝາກແຄນ ມັນມີລົດຊາດເນາະ ຫອມ. ໂອ້ຍ ຍອມຮັບເລີຍວ່າທຸກຄົນນຸ່ງເສື້ອກັນໜາວເໝິດ. ນີ້ທາງນີ້ກໍ ໂອ້ ຫໍ່ເອຈະລະບໍ ນີ້ ເມນູນີ້ຄືເມນູແບບບ້ານໆເຮົາແຫຼະ. ໂອ້ ກິ່ນຫອມໝາກແຄນແທ້ ຄືຈະແຈບເນາະ. ລູກສາວຂອງອັນເຈົ້າຂອງເຮືອນນີ້ ຜູ້ໜຶ່ງນີ້ນະ ງາມໆ. ອັນນີ້ມັນເປັນນ້ອງສາວຂອງໜູນາເນາະ ແຮງ ເອື້ອຍຂອງລາວແຮ່ງງາມກວ່ານີ້ອີກ. ຫຼັງຈາກທີ່ເຂົາເຈົ້າໄດ້ຈັດອາຫານການກິນກະກຽມສຳເລັດແລ້ວເນາະ ເອົາອາຫານຂຶ້ນໂຕະແລ້ວໄດ໋ນີ້. ໃຊ້ເວລາຢູ່ 4-5 ຊົ່ວໂມງທຸກຄົນ. ເອື້ອຍລ້ຽງອ້າຍລ້ຽງເຂົາເຈົ້າກໍ ໂອ້ ວຸກວຶ່ນມັນຂະໜາດເລີຍ. ກະທາງນີ້ກໍເຄື່ອງສຽງກຽມໄວ້ເນາະ. ອັນນີ້ຄວາມມ່ວນຄວາມບັນເທີງ ຊິໄດ້ຮ້ອງເພງກັນຈັກເພງເດ້ບໍ່ນີ້. ນີ້ ທາງນີ້ເອື້ອຍລ້ຽງກໍຍັງສູ້ຊົນຕໍ່ໄປຢູ່ແຫຼະນີ້. ຍັງ ນີ້ ເມນູສຸດທ້າຍແລ້ວນີ້ ເມນູສຸດທ້າຍແລ້ວ ຕັກແກງ. ວ້າ ເອື້ອຍລ້ຽງ ສາວພິເສດສຸດເນີ ສາວຄຳເດ້ ເບິ່ງເລີຍ ມາເປັນເອື້ອຍລ້ຽງມື້ນີ້ນະ. ໂອ້ ເມນູແບບບ້ານໆເຮົາແຫຼະ ແກງໝາກອຶກໝາກຕົ້ນນີ້ແຫຼະທຸກຄົນເອີຍ. ກຽມສຳເລັດແລ້ວ 90 ເປີເຊັນແລ້ວ ກະສຳເລັດເນາະ. ໄປນີ້ເນາະ. ໂອ້ ແຂກກໍກຳລັງຫຼັ່ງໄຫຼເຂົ້າມາທຸກຄົນນີ້ ງ່າຍ ມ່ວນໆເນາະນີ້. ເຖິງເວລາກິນເຂົ້າແລ້ວທຸກຄົນເນາະ ອາຫານການກິນແບບບ້ານໆນີ້ ລາບຊຳເນື້ອເດ້ນີ້. ເອົາບັນດາທ່ານແຂກມີກຽດມາພາຍຫຼັງມາຮອດມາເຖິງກັນແລ້ວ ກໍຂໍຮຽນເຊີນເນາະ ເຂົ້າ ແຂກກໍກຳລັງນັ່ງ ສາມັກຄີເພິ່ນເລີຍ ທັງເຈົ້າພາບ ທັງເຈົ້າຂອງເຮືອນໃໝ່ໃສ່ຫຼັງຄາງາມ ມື້ນີ້ເພິ່ນໄດ້ຫ້າງຫາກະກຽມໄວ້ຄອຍບໍລິການບັນດາທ່ານແຂກມີກຽດທຸກໆທ່ານເນາະ. ກະພາຍຫຼັງມາຮອດມາເຖິງກັນແລ້ວ ກໍຂໍຮຽນເຊີນກ່າວແຂກກ່າວ ຍິ້ມແດ່ ຍິ້ມແດ່ ໃຫ້ພວກປະຊາມີສຸຂະພາບ ສ້າງປະເທດລາວໃຫ້ສົດໃສ ສ້າງເມືອງລາວໃຫ້ສີວິໄລ ໃຫ້ຊາດລາວໄດ້ມີສິດເສລີ ໃນທຸງສີແດງການປະຕິວັດ ພາຍໃຕ້ການນຳອັນສະຫຼາດສອງ ຊາດລາວກ້າວໄປ ເຮືອນໃໝ່ມີໄຊສະຫງ່າງາມ. ເຈົ້າ ຂໍຂອບໃຈ.